ຂໍດຽວ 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 ປາຄໍ ປາຄໍ ເນາະ. ໂອ້ຍ ມັນແຊບເດ້ 2-3 ຊົ່ວໂມງ ລວມບໍ່ໄດ້. ຈັ່ງຊີ້ ມີຊີ້ນປາຄໍເນາະ. ນີ້ ນີ້. ສະບາຍດີທ່ານຜູ້ຊົມ, ຄລິບນີ້ຈະພາມາສຳຜັດກັບອາຫານແບບບ້ານໆ ທີ່ຮັບຮອງວ່າແຊບເຖິງຊວງແນ່ນອນ, ນັ້ນກໍຄືໝົກປາຄໍ. ເປັນສູດເດັດເຄັດລັບທີ່ສືບທອດມາຍາວນານແຕ່ສະໄໝປູ່ທວດ. ວິທີການເຮັດກໍງ່າຍໆ, ເອົາປາຄໍມາເອືອບດ້ວຍເຄື່ອງນົວ, ໜໍ່ໄມ້ສົ້ມ ແລະ ຜັກຂະແຍງແຫ້ງ. ຈາກນັ້ນກໍເອົາມາຫໍ່ດ້ວຍກາບກ້ວຍ, ເຜົາດ້ວຍໄຟແຮງໆ ຢ່າງທີ່ເຫັນໃນຄລິບ. ຍິ່ງເຜົາດົນກໍຍິ່ງຫອມທ່ານຜູ້ຊົມ. ແລະນີ້ກໍຄືບັນດາທ່ານຈອມຍຸດທີ່ກຳລັງນັ່ງລໍຖ້າ ລິ້ມລອງລົດຊາດໝົກປາຄໍດ້ວຍໃຈຈົດໃຈຈ່ໍ, ລໍຖ້າຈົນກະເພາະຂຶ້ນພຸ້ນລະທ່ານຜູ້ຊົມເອີຍ. ແລະໃນທີ່ສຸດເວລານາທີທີ່ລໍຄອຍກໍມາເຖິງ, ໝົກປາຄໍຂອງພວກເຮົາກໍສຸກໄດ້ທີ່ແລ້ວ. ໜ້າຕາດູດີ, ມີຊາດມີຕະກຸນ, ລົດຊາດນີ້ບໍ່ຕ້ອງເວົ້າເຖິງ, ແຊບນົວກົມກ່ອມ, ກິນກັບເຂົ້າໜຽວຮ້ອນໆ ບອກໄດ້ເລີຍວ່າແຊບຈົນແນມເຫັນສະຫວັນຊັ້ນເຈັດ. ເບິ່ງສີໜ້າຂອງແຕ່ລະຄົນ ບົ່ງບອກເຖິງຄວາມແຊບແບບບໍ່ຕ້ອງເວົ້າຫຍັງຫຼາຍ. ກິນຈົນຍັງເຫຼືອໄວ້ແຕ່ລາຍຈານ. ນີ້ເພິ່ນວ່າດູດເອົາໃຫ້ໝົດ, ບໍ່ໃຫ້ຄວາມນົວຫຼົງເຫຼືອໄວ້ໃນປາຍເລັບ, ເສຍດາຍ. ແລະສຸດທ້າຍ ເມື່ອຄວາມນົວເຂົ້າເສັ້ນ, ໄໝໄທກໍເຂົ້າມາສິງ. ເອົາຍອງອ້າຍຍອງ. ເອົາ ເວົ້າຫຍອກກັນໄປເນາະທ່ານຜູ້ຊົມ. ແລະນີ້ກໍຄືພາບບັນຍາກາດການຊຸມແຊວແບບບ້ານໆ ທີ່ເຕັມໄປດ້ວຍຄວາມສຸກ ແລະຄວາມແຊບຄວາມນົວ. ຖ້າມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ພວກເຮົາແດ່ເດີ. ແລະພົບກັນໃໝ່ໃນຄລິບໜ້າ. ສະບາຍດີ.